ເຫັນແລ້ວ ຕົ້ນເຫດຂອງທາງເປື້ອນ ທາງຂີ້ຝຸ່ນນີ້ ເຫັນແລ້ວ ເພິ່ນນີ້ແຫຼະນີ້. ໂອ້ຍເນາະ ເຂົ້າໃຈຢູ່ດອກວ່າວຽກງານເນາະ ແຕ່ວ່າກະປົກແດ່ ຜ້າບອກຜ້າບາດຈັ່ງຊີ້ ແມ່ນ ໄປເນາະ ນະຄອນຫຼວງວຽງຈັນ ໃນຍຸກສະໄໝສ້າງສາເດ້ ແລ້ວກະດີເນາະ ສ້າງກະບໍ່ວ່າດອກເນາະ ຄືບ້ານເພິ່ນເຮັດນີ້ ເພິ່ນຄືວ່າປິດມິດຊິດແທ້ນະ ສ້າງຫຍັງກະດີນະ ກ່ຽວກັບເລື່ອງຂີ້ດິນຂີ້ດອນຫຍັງນະ. ເອົ້າ ເວົ້າໄປຫຼາຍກະເວົ້າໄປໃນເຊີງທີ່ເຮົາຢາກ ອັນນີ້ຊື່ໆດອກ ສ້າງມັນກະມີເຫ່ຍມີຫຍັງແດ່ ເວົ້າໄປຫຼາຍກະບໍ່ໂອເຄເນາະເຈົ້າທ່ານຜູ້ຊົມ. ເອົ້າ ມາ ມາ ມານີ້ ມາທາງທາດຂາວ ມາອັບເດດເບິ່ງເສັ້ນທາງແຖວທາງພັດ ອັນນ່າ ຊິຮອດທາດຂອງທາດຂາວ ມາອັບເດດເບິ່ງໂຄງການແຄມຂອງ ເພາະວ່າມີນ້ອງຊາຍຜູ້ໜຶ່ງວ່າຢາກໃຫ້ມາຣີວິວໃຫ້ເບິ່ງແດ່ວ່າຊັ້ນ ຈຸດແຄມຂອງອີ່ຫຍັງຕ່າງໆນີ້ນະ ນີ້ຄືວ່າເຫັນມີໂຄງການຫຍັງເກີດຂຶ້ນ ຄືວ່າເກີດຂຶ້ນຫຼາຍແທ້ ເພິ່ນວ່າຢາກໃຫ້ມາໃຫ້ເບິ່ງ ກະເລີຍວ່າມາຖ່າຍໃຫ້ເບິ່ງເນາະ ຕາມຈຸດປະສົງ. ອ້າວ ຕອນນີ້ເຮົາກະກຳລັງຈະໄປຖະໜົນເສັ້ນແຄມຂອງ ແຄມແມ່ນ້ຳຂອງ. ອະນຸຍາດເດີເຈົ້າ ເພາະວ່າມັນໄຟແດງດົນແທ້ໆຢູ່ນີ້ນະ ຖະໜົນທ່າເດື່ອເນາະ ຖະໜົນແຄມຂອງ. ອັນນີ້ເຮົາກະຈະຂຶ້ນຊື່ບໍ່ໄດ້ເດີເຈົ້າ ຂຶ້ນຊື່ບໍ່ໄດ້ເດີ ຕອນນີ້ຕ້ອງໄດ້ລົງມານີ້ໄດ໋. ໂອ້ ຫຼືວ່າໄດ້ຢູ່ເນາະ ແຕ່ວ່າຫ້າມລ້ຽວຂວາຊັ້ນດອກ ຫ້າມລ້ຽວຂວາ ຕ້ອງລ້ຽວຊ້າຍ ຂຶ້ນຊື່ໄປຈຸດຂອງເຂດດອນຈັນບ່ອນນີ້ ເພາະວ່າຖະໜົນເສັ້ນນີ້ເປັນຖະໜົນຂາຂຶ້ນນີ້ ເພິ່ນແບ່ງເລນອອກເປັນສອງເລນ ອັນນີ້ກະຊິມາເອົາຮອດສາມເລນພຸ້ນຕິ ຜູ້ຂັບຢູ່ນີ້ ໃຫ້ໄປໃນຕົວະເລນໜຶ່ງ ໂອ້ຍເນາະ ນີ້ສອງເລນ ພັດຊິເອົາມາເອົາເບິດສອງຂ້າງ ກະຕາຍແລ້ວເນາະ. ໂອ້ຍ ເອົາ ກຳລັງຊິເອົາໃບປະກາດເດີເຈົ້າ ອັນນີ້ເຫັນອັນນັ້ນຢູ່ເນາະ ເຫັນເຂົາເຈົ້າເອົາມາເຮັດແລກເງິນກັນຢູ່. ນີ້ຄືຖະໜົນສາຍຂາຂຶ້ນຕິດແຄມແມ່ນ້ຳຂອງ ນີ້ແມ່ນດອນຈັນພາເຣດ ໜ້າຈະແມ່ນວິທະຍາໄລສັກແຫ່ງໜຶ່ງເນາະ. ນີ້ເຂົາເຈົ້າຊິເຮັດຢູ່ດອນຈັນພາເຣດນີ້ລະ ຈັດຢູ່ນີ້ລະ. ນີ້ບ່ອນນີ້ກະຖະໜົນເພິ່ນຊັດເຈນດີ ຈະແຈ້ງດີ. ເອົາເບິ່ງວ່າມີໂຄງການອີ່ຫຍັງແດ່ ແລ້ວເຮົາກໍຈະໄດ້ເຫັນນຳກັນເຈົ້າທ່ານຜູ້ຊົມ ມີໂຄງການຫຍັງແດ່ເນາະ. ນີ້ແມ່ນຕຶກໂຮງໝໍ ເພິ່ນເອົາອອກບໍ່ລະ? ໂອ້ ແຈ້ງສະຫວ່າງສົດໃສຂະໜາດເລີຍບັດນີ້ເນາະ ງາມ ເພິ່ນເຮັດໃຫ້ນີ້ງາມ ງາມ ງາມ. ແຕ່ວ່າຊິກຸ້ມທົນດົນນານໄດ້ພຽງໃດເນາະ ມັນກໍຂຶ້ນຢູ່ກັບການບົວລະບັດຮັກສາຫັ້ນແຫຼະ ອີ່ຫຍັງປະມານຈັກຢ່າງ ປະມານນີ້ເນາະເຈົ້າທ່ານຜູ້ຊົມ. ບໍ່ແມ່ນເຮົາຂັບຢູ່ຝັ່ງໄທເດີນີ້ ເວົ້າຫຍອກ. ສັງເກດເບິ່ງເສັ້ນທາງເຮົາ ເຮົາຢູ່ເບື້ອງເລນຊ້າຍ ໝາຍຄວາມວ່າເຮົາ ມັນເປັນຖະໜົນສອງເລນ ເຮົາເວົ້າຜ່ານມາແລ້ວເນາະ. ດຽວມາເບິ່ງໂຄງການກໍ່ສ້າງອັນນັ້ນນະ ໂຮງແຮມເສດຖາ ປາລາສເສດຖາເນາະ. ກໍຈະປະມານນີ້ ເພິ່ນແຕ້ມເສັ້ນໃສ່ໃໝ່ກໍເຫັນຊັດເຈນດີເຈົ້າທ່ານຜູ້ຊົມ ກໍຈົບກໍງາມແດ່ເນາະ ເບິ່ງແລ້ວກໍສະຫວາດຫູສະຫວາດຕາດີ. ຂີ້ເຫຍື້ອຂີ້ເຫຍື້ອນີ້ຖືວ່າມ້ຽນມັດຮຽບຮ້ອຍແລ້ວ ສຳລັບຈຸດແຄມຂອງນີ້ ທ່າວັດຈັນ ບຸນຊ່ວງເຮືອທ່າວັດຈັນ ເຮົາກໍຜ່ານພົ້ນໄປໃໝ່ໆໝາດໆເດີເນາະ. ເປັນໃດເດ້ ພໍ່ແມ່ພີ່ນ້ອງເຮົາຜູ້ຢູ່ໄກຢູ່ໄກ ຢູ່ຕ່າງປະເທດເດ້ ໄດ້ເຫັນແລ້ວກໍຄອມເມັນຫາແດ່ເດີ. ເອົາ ມີໂອກາດກໍພາເລາະພາທ່ຽວ ຄັນວ່າຄາເຮົາກໍບາງເທື່ອກໍເຮັດຂ່າວເຮັດຄາວປະປົນກັນໄປເນາະເຈົ້າທ່ານຜູ້ຊົມ ບໍ່ວ່າກັນເດີ. ຢ່າຊິຖິ້ມທີ່ປະຊ່ອງກິນໜ້ອຍ Channel ເດ້ເຈົ້າເນາະ. ຊ່ວງນີ້ຄົນເບິ່ງຄືວ່າໜ້ອຍແທ້ ເພິ່ນຄາວຽກບໍ່? ແ ຕ່ວ່າກໍເຫັນຢູທູບເບີຫຼາຍຄົນຢູ່ໃດວ່າຈົ່ມ ອອກມາຈົ່ມວ່າ ໂອ້ຍ ມັນເປັນຈັ່ງໃດ ຍອດວິວບໍ່ຂຶ້ນ ຄົນບໍ່ເບິ່ງ ຊ່ວງນີ້ມັນເປັນແນວໃດເນາະ. ສ່ວນໃຫຍ່ຄົນເຮົາມັກຈະໄປເບິ່ງທາງລົບຫຼາຍຫັ້ນນະເນາະ ປະມານນັ້ນ. ກ່ຽວກັບເລື່ອງແບບດີໆນີ້ ບໍ່ຄ່ອຍມີຄົນສົນໃຈຢາກເບິ່ງປານໃດ. ນີ້ແມ່ນໂຮງຮຽນເຕັກນິກປາກປ່າສັກ. ເອົ້າ ນ້ອຍໃຈເລັກໆນ້ອຍໆ ສຳລັບຂອງກິນຢູ່ນຳຜູ້ມັກນະ ກໍດີເນາະເຈົ້າທ່ານຜູ້ຊົມ. ເອົ້າ ປຶບ ນີ້ ເປັນຫຍັງແອດມິນຈຶ່ງມາທາງນີ້ເນາະ? ເພາະວ່າເຮົາຈະລຽບເດ້ ຈະລຽບໄປຕາມແຄມແມ່ນ້ຳຂອງ ເພາະວ່າມັນຂຶ້ນບໍ່ໄດ້ ເມື່ອກີ້ນີ້ເພິ່ນຫ້າມຂຶ້ນເນາະ. ສະນັ້ນເຮົາກໍຕ້ອງໄປບ່ອນຈຸດທີ່ເພິ່ນໃຫ້ຂຶ້ນ ແລ້ວເຮົາກໍຊິລ່ອງລົງໄປຫັ້ນນະ. ນະຄອນຫຼວງວຽງຈັນເປັນຈັ່ງຊີ້ເດ້ເນາະ ເສັ້ນທາງບາງເສັ້ນນີ້ເຮົາຕ້ອງຮູ້ ຄັນບໍ່ຮູ້ນີ້ ເວລາຜິດຊິມາແລ້ວກໍຖືວ່າແມ່ນອັນນັ້ນເນາະ ຖືວ່າຕ້ອງໂທດນະ ເຈົ້າໜ້າທີ່ວ່າເຂົາ ເພິ່ນກັກເອົາເງິນເອົາຄຳ. ທີ່ຈິງແລ້ວເພິ່ນກໍບໍ່ແມ່ນກັກເອົາເງິນເອົາຄຳ ກັກຕາມລະບຽບການຂອງເພິ່ນຫັ້ນແຫຼະ. ຕ່າງແຕ່ວ່າບັດນີ້ເວລາຂຽນໃບສັ່ງມາໃຫ້ແລ້ວ ພັດວ່າຜູ້ເຮັດຜິດຂໍເພິ່ນ ບໍ່ຢາກໄປເອົາຢູ່ບ່ອນເພິ່ນໃຫ້ໃບສັ່ງ ບໍ່ຢາກເອົາ ຢາກໄດ້ດຽວນີ້ດຽວນີ້ ບໍ່ຢາກເປັນຫຍັງ ມີແຕ່ ກໍເລີຍແບບຢາກເອົາເງິນອັນນັ້ນອັນນີ້ໃຫ້ເຈົ້າໜ້າທີ່ຕຳຫຼວດ ເພິ່ນປະຕິເສດ ບໍ່ຢາກ ບໍ່ເອົາ ສົມມຸດວ່າຈັ່ງຊີ້ ກໍຊູຊີໃຫ້ ບັດເອົາແລ້ວບາງຄົນຈັ່ງໃຫ້ລັກຖ່າຍຊັ້ນນະບໍ? ລັກຖ່າຍແລ້ວມັນບໍ່ແລ້ວເດ້ບັດນີ້ ລັກຖ່າຍເປັນຄລິບວິດີໂອ ອອກວິດີໂອ ແລ້ວກໍເອົາມາລົງປະຈານ. ໂອ້ ອັນນີ້ກໍຄິດເບິ່ງຫັ້ນແຫຼະເນາະ ວ່າມັນເໝາະສົມພຽງໃດເນາະ. ມັນເໝາະສົມບໍ່? ລອງເບິ່ງໄປຈັ່ງຊັ້ນນຳກັນເດ້ເນາະ. ແຄມຂອງ ເອົາ ບັດນີ້ເຮົາຊິມາຂຶ້ນພີ້ໄດ໋ບັດນີ້ ແມ່ນແທ້ອອກພຸ້ນກໍໄດ້ ບໍ່ຢາກຜ່ານໄຟແດງຊື່ໆ ເຮົາມາອອກນີ້ເນາະ ຈຸດເຂດນີ້ຫຼັກ 2 ຄືເກົ່າຫັ້ນແຫຼະເຈົ້າ. ໂອ້ ມີຂຸມເດີ ຢູ່ນີ້ເດີ ໜ້ອຍໜຶ່ງເດີ ມີຂຸມແດ່ແລ້ວເຈົ້າ ມີຂຸມແດ່ແລ້ວ ຈຸດເສັ້ນແຄມຂອງ. ດຽວ ຂໍອະນຸຍາດ ເຈົ້າທ່ານຜູ້ຊົມ ຕອນນີ້ເຮົາກະແມ່ນຢູ່ຈຸດທີ່ຈະອອກໄປທາງແຄມແມ່ນ້ຳຂອງແລ້ວນີ້. ເຮົາເຫັນວ່າມີຜາມ ມີເຕັນ ມີຕັ່ງອີ່ຫຍັງຕ່າງໆເຕັມຢູ່ນີ້. ມື້ນີ້ເປັນມື້ບຸນຊ່ວງເຮືອສີໄຄເດີເຈົ້າ. ໂອ້ຍເນາະ ເສຍດາຍບໍ່ມີພີ່ນ້ອງ. ມີຢູ່ ຊິວ່າບໍ່ມີກໍໄດ້ມີຢູ່ ແຕ່ວ່າຕ້ອງໄດ້ ບໍ່ໄດ້ໄປຫາເພິ່ນຄາເນາະ. ໂອ້ ເຄິ່ງໜຶ່ງເລີຍເນາະ ເຄິ່ງໜຶ່ງເລີຍ ເພິ່ນເອົາໄປແລ້ວເຄິ່ງໜຶ່ງນະ. ເອົາ ມາໄດ້ຈັ່ງໃດ ມັນໄດ້ທາງຂຶ້ນ ທາງລົງ ທາງລົງຫ້າມຂຶ້ນ ທາງຂຶ້ນຫ້າມລົງ. ເອີ ແປກບ້ານເຮົານີ້. ໂອເຄ ບຸນຊ່ວງເຮືອ ບຸນຊ່ວງເຮືອສີໄຄມື້ນີ້ເຈົ້າ ທ່ານຜູ້ຊົມ ບຸນຊ່ວງເຮືອສີໄຄ. ເອົາ ບັນຍາກາດບຸນຊ່ວງເຮືອສີໄຄ ໃຫ້ທ່ານຜູ້ຊົມໄດ້ເບິ່ງ ຈຸດແຄມແມ່ນ້ຳຂອງເນາະ ປະເທດເປົ້າໝາຍຫຼັກໄຊ. ເອົ້າ ເປັນຫຍັງນີ້ ຄືວ່າຕັນບໍ່ໃຫ້ຜ່ານວ່າ ຫຼືວ່າແນວໃດ? ອັນນີ້ເຮົາບໍ່ຮູ້ແທ້ໆເດີເຈົ້າ ບໍ່ແມ່ນພາໂລມາໄດ໋ນີ້. ກໍໜ້າຈະໄປໄດ້ເນາະ ເພາະວ່າເຮົາກໍບໍ່ໄດ້ຮູ້ວ່າເພິ່ນຕັນທາງອີ່ຫຍັງບໍ່ຫຍັງ. ໜ້າຈະໄປໄດ້ເດີ ເພາະວ່າແອດມິນເອົາພາບບັນຍາກາດໃຫ້ເບິ່ງເດີເຈົ້າ. ຄັນບໍ່ໄດ້ຊິຖອຍ ບໍ່ແມ່ນໜ້າດ້ານໜ້າມື່ນມາເດີ ເຮົາບໍ່ຮູ້ແທ້ໆເນາະວ່າ ອັນນ່າ ເພິ່ນແນວໃດ ຂາຍເຄື່ອງຢູ່ນີ້ ບໍ່ຮູ້ວ່າບຸນ ອັນນ່າ ສີໄຄຫັ້ນນະ ຊ່ວງເຮືອສີໄຄຫັ້ນນະ ເອົາງ່າຍໆຊະ. ໂອ້ ໄປບໍ່ໄດ້ແລ້ວເຈົ້າ ຜາມເຕັມເລີຍເດ້ຫັ້ນນະ. ໂອ້ ເຂົ້າໃຈຜິດ ຕ້ອງຂໍອະໄພຫຼາຍ ຊອກທາງອອກຫັ້ນນະ ອັນນີ້ນະເນາະ ໄປເບິ່ງນຳກັນຕື່ມກັນ. ພີ່ນ້ອງປ້ອງປາຍ ບຸນສີໄຄເຮົາ ມ່ວນຊື່ນໂຮແຊວ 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 ສະເພາະວ່າລົດເພິ່ນສວນທາງກັນໄດ້ຊັ້ນດອກ. ມື້ນີ້ມື້ບຸນເນາະພີ່ນ້ອງເຮົາ ເອົ້າ ບຸນບ້ານເຮົາເອງ ບຸນບ້ານເຮົາເອງເນາະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພໄປນຳກັນ ເພິ່ນເຮັດບຸນເດ້. ເພິ່ນກໍຕ້ອງມີການເກະກະທາງເປັນເລື່ອງທຳມະດາ. ອີ່ຫຍັງກໍຈະປະມານນີ້ເນາະເຈົ້າ. ເບິ່ງ ຄັນໄປບໍ່ໄດ້ ແອດມິນເອງກໍຈະຖອຍກັບຫັ້ນດອກ ບໍ່ມີຫຍັງດອກເນາະ ບໍ່ມີຫຍັງ ເພາະວ່າຈະໄປເບິ່ງໂຄງການແດ່. ເອີ ຕັນໄປແລ້ວເດນີ້ ບ່ອນຜາມໃສ່ ເອົາຜາມມາໃສ່ຈົບເຈືອໄດ້ເດນີ້. ບໍ່ໄດ້ແລ້ວເຈົ້າທ່ານຜູ້ຊົມ ອະນຸຍາດບາດນີ້. ໂອ້ຍ ເຫັນສ່ຳນີ້ແຫຼະ ບຸນຊ່ວງເຮືອເຮົາ. ລ້ຽວກັບລົດກັບ ເຈົ້າ ເນື່ອງຈາກວ່າບຸນສີໄຄເພິ່ນຕັນທາງເນາະ ແລ້ວກໍມີສິ່ງທີ່ຄ້າຂາຍວ່າຊັ້ນຊະ ແຄມທາງ ເຮົາກໍເລີຍບໍ່ສາມາດທີ່ຈະມາໄດ້. ສະນັ້ນກໍຈະມາຂຶ້ນເອົາຢູ່ແຖວຈຸດເຂດນີ້ແຫຼະ ແຖວໄກສອນປາກພະສັກ ໃຫ້ທ່ານຜູ້ຊົມໄດ້ເບິ່ງເອົາຊະເນາະ. ກໍຖືວ່າ ວ່າຊິໄປເບິ່ງໂຄງການເພິ່ນກໍ່ສ້າງໃໝ່ ແຕ່ກໍບໍ່ເຫັນນັ້ນແຫຼະ ເພາະວ່າມີບຸນໃນມື້ນີ້ເນາະ ມີບຸນ. ສະນັ້ນກໍໃຫ້ເບິ່ງບັນຍາກາດນີ້ຊະ ກະເທີນໄດ້ມາແລ້ວນະ ນຳບັນຍາກາດແຄມແມ່ນ້ຳຂອງ ຈຸດຊິມາຮອດແຖວເຂດປາກພະສັກນີ້ແຫຼະເຈົ້າ ທ່ານຜູ້ຊົມເອີຍເນາະ. ກໍຊິປະມານນີ້ລະ ກາງຄືນພຸ້ນຈະມີສີສັນ ໂຄງການແທ້ກໍບໍ່ມີແລ້ວແຖວນີ້ ຫຼືວ່າແນວໃດເນາະ. ເຮົາບໍ່ເຖິງບ່ອນມັນລະ ກໍຊິມີແຕ່ບາງບ່ອນເນາະ. ອັບເດດໃຫ້ເບິ່ງໄປນຳກັນຊື່ໆ ວ່າຊັ້ນຊະ. ອາກາດຮ້ອນໆເດີຕອນນີ້ເຈົ້າ ທ່ານຜູ້ຊົມເອີຍ ອາກາດຮ້ອນຫຼາຍ ແຄມຝັ່ງແມ່ນ້ຳຂອງ. ນ້ຳບົກແລ້ວ ເຫັນສັນດອນແລ້ວເດ້ ມີແຕ່ຫຍ້າຂຶ້ນເຕັມແລ້ວ. ດອນຈັນ ບຸນຊ່ວງເຮືອກໍຜ່ານພົ້ນໄປແລ້ວ. ປີໜຶ່ງນີ້ບຶດດຽວເນາະເຈົ້າ ວົກວົນວຽນໄປວຽນມາ ກຳນົດຂວບປີກໍໄປຕາມການເວລາ. ເຮົາກໍບໍ່ໄດ້ຕ່າງຫຍັງກັນກັບອັນອື່ນດອກຊະ ສັງຄົມມະນຸດເຮົານີ້ກໍດີ. ອ້າວ ເຂດນີ້ກໍຈຸດແຄມອັນໂຮງແຮມອາມາລິ ທ່າວັດຈັນ. ເບິ່ງ ໄປຣີວິວພາບບັນຍາກາດທາງແຄມຂອງໃຫ້ທ່ານຜູ້ຊົມໄດ້ເບິ່ງກ່ອນເນາະ ຈຸດແຄມຂອງ. ໂອເຄ ກໍມີອັບເດດຢູ່ເດ້ ມີການອັບເດດຢູ່ ເຊັ່ນວ່ານີ້ແຫຼະ ຖະໜົນແຄມຂອງ ທ່ານຜູ້ຊົມເຫັນຕອນນີ້ແມ່ນແຕ້ມເສັ້ນແຕ້ມແຄມທາງ ເສັ້ນທາງໄປເບິດແລ້ວເດີ ແບ່ງເສັ້ນ ເຫັນຊັດເຈນເນາະ ເຫັນຊັດເຈນ ງາມ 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 ໃຫ້ໄດ້ແບບນີ້ແຫຼະເນາະ ສີທົນທານ ນານອອກ. ໂອ້ ມັນກະມີໃຜເນາະ ເພິ່ນເວົ້າວ່າ ເຮັດຖະໜົນຫົນທາງ ຄັນບໍ່ຂີດເສັ້ນແຕ້ມເສັ້ນ ກໍຄືກັນກັບແມ່ຍິງບໍ່ແຕ້ມຄິ້ວ ເພິ່ນວ່າ. ຊ່າງສົມທຽບເນາະ ເພິ່ນເວົ້າໃຫ້ຟັງ ກໍແມ່ນຄວາມເພິ່ນເດ້ລະ. ມີເສັ້ນທາງ ແຕ່ວ່າບໍ່ມີເສັ້ນແບ່ງທາງນີ້ ມັນຈັ່ງໃດຢູ່ຫັ້ນນາ ປະມານນັ້ນນະເຈົ້າທ່ານຜູ້ຊົມ. ຢູ່ນີ້ກໍລ້ອມຮົ້ວໄວ້ ກໍບໍ່ຮູ້ວ່າເພິ່ນຊິເຮັດຫຍັງເນາະ. ເພິ່ນລ້ອມຮົ້ວໄວ້ວ່າຊິເຮັດຫຍັງ ແຕ່ເຮົາບໍ່ທັນເຫັນເທື່ອດອກ. ຈຸດ ມານີ້ບາດນີ້ ສະບາດສະເຫວີຍດີເວີຍ ເສັ້ນນີ້ເນາະ. ເຈົ້າທ່ານຜູ້ຊົມ ຕອນນີ້ແອດມິນເອງກໍພາທ່ານຜູ້ຊົມມາອັບເດດເບິ່ງໂຄງການກໍ່ສ້າງຕຶກອາຄານລາວເຊັນເຕີເນາະ ຖືວ່າເປັນຕຶກທີ່ສູງທີ່ສຸດ ຖ້າຫາກວ່າຖືກສ້າງຂຶ້ນແລ້ວຕາມແບບແຜນຂອງເພິ່ນໃດເນາະ. ແຕ່ວ່າເບິ່ງນຳກັນວ່າຈະເປັນແບບນັ້ນແທ້ບໍ່. ສ່ວນວ່າຕຶກສູງທີ່ສຸດເພິ່ນສ້າງຕອນນີ້ນີ້ນະ ແມ່ນນີ້ເນາະ ແມ່ນຕຶກທີ່ເຮົາເຫັນຢູ່ຕອນນີ້ ແມ່ນກຳລັງກໍ່ສ້າງຢູ່ນີ້ ກຳລັງກໍ່ສ້າງຂຶ້ນມາ ເພາະວ່າເພິ່ນເຮັດມີຊັ້ນໃຕ້ດິນພ້ອມເດີເຈົ້າ ເຮັດມີຊັ້ນໃຕ້ດິນພ້ອມນີ້. ສ່ວນວ່າຕຶກທຳອິດທີ່ເພິ່ນເຮັດເນາະ ກໍຈະແມ່ນຕຶກນີ້ ຕຶກບໍ່ສູງປານໃດ ສ້າງແລ້ວນີ້ ແລະກະຕິດຕົວໜັງສືເລີຍນີ້ ຄວາມໝາຍກຳລັງຕົບແຕ່ງ ໃສ່ກະຈົກເນາະ ໃສ່ແກ້ວ ໃສ່ກະຈົກ. ສ່ວນຕຶກສູງນີ້ຍັງຢູ່ຂັ້ນຕອນຕອນນີ້. ຕອນນີ້ເຮົາກໍຢູ່ທີ່ໂຮງໝໍຄົນພິການ ເພາະວ່າຢູ່ທີ່ໂຮງໝໍແຫ່ງນີ້ ຢູ່ສະໂມສອນເພິ່ນມີກິດຈະກຳ ມີກິດຈະກຳໃຫ້ເດັກນ້ອຍ. ສະນັ້ນແອດມິນກໍໄດ້ຖືໂອກາດນີ້ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ບໍ່ແມ່ນຢູ່ຊື່ໆ ແລ້ວກໍຫາວມາໃນຫ້ອງໃນບ່ອນເພິ່ນເດ້. ໂອເຄ ປະມານນີ້ເຈົ້າທ່ານຜູ້ຊົມ. ເອົ້າ. ກໍ່ສ້າງກັນຕໍ່ເນື່ອງ.